ດີທຸກຄົນ ທັກທາຍສະບາຍດີເພື່ອນໆທີ່ເຂົ້າມາຕິດຕາມຊົມຄລິບນີ້ນະທຸກຄົນ. ຕອນນີ້ກຳລັງຊິຄ່ຳ ແຕ່ໄຟກໍບໍ່ຮຸ່ງ ສຳລັບໄຟຊິຂາດໄປເນາະ. ຕອນນີ້ຢູ່ທີ່ຫໍພັກເຮົາຄືເກົ່າທຸກຄົນ. ມື້ນີ້ເຮົາກໍບໍ່ໄດ້ໄປທາງໃດ ພີ່ນ້ອງ ຄາວຽກເນາະ ວ່າຊິໄປຖ່າຍຄລິບນຳທຸກຄົນ ບໍ່ແລເຮົາກໍໄປເນາະ ເຮົາບໍ່ໄດ້ໄປນຳບໍ່ແລ ເຮົາຄາວຽກເນາະ. ຟັງເບິ່ງມື້ໜ້າມື້ໃນພຸ້ນແຫຼະພີ່ນ້ອງ. ແຕ່ວ່າໄດ້ຍິນຂ່າວວ່າເນາະ ເຮົາເບິ່ງຄລິບຂອງບໍ່ແລທຸກຄົນ ມີເມຍໃໝ່ແລ້ວເນາະພີ່ນ້ອງເນາະ ລ່າສຸດ. ແລ້ວກໍເຫັນໃນຄລິບເພິ່ນປະມານຈັກປີກໍເນາະ ສຳລັບຂອງທຸກຄົນ ຄ່າດອງ 50 ລ້ານ 50 ລ້ານ ຄຳ 2 ບາດເດ້ເພິ່ນເນາະ ພີ່ນ້ອງເນາະ. ເມຍເພິ່ນອາຍຸ 26 ປີເພິ່ນ ເພິ່ນໄດ້ເມຍເດັກເນາະ. ຄລິບບໍ່ແລເນາະ ພີ່ນ້ອງ ໃຫ້ທຸກຄົນໄດ້ເບິ່ງກັນ ເລັກໆນ້ອຍໆ ທຸກຄົນເບິ່ງໃນຄລິບບໍ່ແລຊິດອກເນາະ. ວັນນີ້ເຮົາກໍບໍ່ໄດ້ໄປເດ້ ກໍເລີຍວ່າມາຖ່າຍຄລິບນິດໜຶ່ງເນາະ ໃຫ້ທຸກຄົນໄດ້ເບິ່ງ. ລ່າສຸດທຸກຄົນ ຂອງລາວໄດ້ເມຍໃໝ່ແລ້ວຈ້າເນາະທຸກຄົນ. ດຽວໄປເບິ່ງນຳກັນທຸກຄົນ ໃນຄລິບຂອງບໍ່ແລ ໃຫ້ທຸກຄົນເບິ່ງ. ເຮົາກໍເບິ່ງໃນໂທລະສັບເດ້ທຸກຄົນ ເຫັນຢູ່ນີ້ເນາະ. ນີ້ທຸກຄົນ ເພິ່ນວ່າໃດ ນີ້ ຄ່າດອງ 50 ລ້ານ ຄຳ 2 ບາດ ເມຍໃໝ່ຂອງທຸກຄົນ ທຸກຄົນ ເມຍໃໝ່ຂອງທຸກຄົນ. ນີ້ນະ ເຫັນໂທລະສັບ ໃຫ້ເບິ່ງຢູທູບຂອງຊ່ອງບໍ່ແລແຫຼະທຸກຄົນ ບ່າວແຫຼ ສາຍບຸນ ປະມານນີ້ທຸກຄົນ. ວ້າວ ດຽວຊິຣີວິວໃຫ້ເບິ່ງທຸກຄົນ ຣີວິວບ່ອນເພິ່ນເວົ້າກັບຜູ້ສາວເພິ່ນ ນີ້ນະທຸກຄົນ. ອັນນີ້ຄລິບຂອງທຸກຄົນ ຄລິບຂອງທຸກຄົນ ນີ້ນະ ເອົາມາໃຫ້ຊັ້ນນະ. ບັດມາພີ້ແຫຼະ ລຸງມາໂທນຳຫຼັງ ບັດນີ້ໃຫ້ກັບຄືນ ບັດນີ້ແຫຼະ ຂໍນຳເພິ່ນມັນແລ້ວ ນັ້ນຈະກ່ອນ ຈັ່ງມາເຮັດບັນທຶກ. ໂອ້ ນະ ບົດໜຶ່ງມານີ້ ບົດບັນທຶກຍັງບໍ່ແລ້ວເນາະ ວ່າເນາະ ບໍ່ທັນໄດ້ເຮັດຊ້ຳ. ກິນງົວກິນຫຍັງເດ ກິນໝູເດ ງົວກໍຍັງບໍ່ໄດ້ກິນ ກິນແຕ່ໝູ ອັນນັ້ນໝູຫັ້ນແຫຼະ. ໝູບໍ່ໄດ້ຊ້ຳ ຊິໄປຊ້ຳ. ໝູນັ້ນກໍໄປຊ້ຳ ແລ້ວກໍເອົາເງິນໃຫ້ເຂົາ 1,800,000 ຊື້ໝູໃໝ່ອີກບັດນີ້ ເຈົ້າຊິລົງໄປເຮັດບັນທຶກ. ມາຈັກຄົນເຈົ້າພໍ່ໃຫຍ່? ມາຈັກຄົນ ມາຈັກຄົນ? ມາເດ້ ກໍບໍ່ໄດ້ໃຫ້ເບິ່ງຫຼາຍເດີທຸກຄົນເນາະ ເປັນຄລິບຂອງບໍ່ແຫຼ ໃຫ້ເບິ່ງເລັກໆນ້ອຍໆທຸກຄົນ ລຽກນ້ຳຍ່ອຍ. ຖ້າຄລິບເຕັມໄປເບິ່ງຄລິບຊ່ອງບໍ່ແຫຼເດີທຸກຄົນ ບໍ່ແຫຼສາຍບຸນ ທີມງານເຮົາເອງ. ມື້ນີ້ຝົນຕົກ ໂອ້ ບໍ່ໃຫ້ເວົ້າພີ່ນ້ອງ ຝົນຕົກແຮງໆ ບ້ານເຮົາທຸກຄົນ ວັນນີ້. ໂອ້ ວ້າວ ບັນຍາກາດເດີ ນ້ຳຫົກ ຝົນຕົກພີ່ນ້ອງ. ບໍ່ໄດ້ໄປໃສພີ່ນ້ອງ ມື້ນີ້ເຮົາກໍວ່າຊິໄປຖ່າຍຄລິບນຳຕູ້ບວງຕູ້ກ້ອນແຫຼະເນາະ ແຕ່ວ່າຄາວຽກຫຼາຍ ວຽກຫຼາຍມື້ນີ້ເນາະ ເຮົາເລີຍບໍ່ໄດ້ໄປ. ໄວ້ມື້ອື່ນ ມື້ຮື ມື້ໜ້າ ຫຼືວັນເສົາອາທິດແຫຼະພີ່ນ້ອງ ຈຶ່ງຊິໄດ້ມີໂອກາດໄປເຮົານະ. ບໍ່ແລໄປກ່ອນທຸກຄົນ. ບັນຍາກາດຢູ່ທີ່ຫໍພັກເຮົາເອງທຸກຄົນ ມື້ນີ້ເນາະ ເລັກໆນ້ອຍໆ ຝົນຕົກແຮງໆເລີຍພີ່ນ້ອງເອີຍເນາະ. ເຊໂນວັນນີ້ຝົນຕົກແຮງມາກເລີຍຈ້າ. ນີ້ນະທຸກຄົນ ຫໍພັກເຮົາ ບັນຍາກາດດີ ຝົນຕົກ ແລງນອນງ່າຍ ມັນບໍ່ຮ້ອນເນາະ ຝົນຕົກແລ້ວມັນບໍ່ຮ້ອນເນາະ ນອນງ່າຍແດ່ເນາະ ປະມານນັ້ນທຸກຄົນ. ແຕ່ວ່າມື້ໃດຝົນຕົກກໍ ສອງສາມມື້ກ່ອນ ໂອ້ ຮ້ອນອ້າວພີ່ນ້ອງເອີຍ ບໍ່ຢາກໄຫວ ແຕ່ມື້ນີ້ໄຄແດ່. ແມບໆໆ ນີ້ບໍ່ແມ່ນຫຍັງເດ້ພີ່ນ້ອງ ດອກໄຟທາງໃຕ້ມັນແມບໆນະ ບໍ່ແມ່ນຟ້າເຫຼືອມໆ. ຝົນເຊົາແລ້ວ ຟ້າແມບເຫຼືອມເຊົາແລ້ວ ຟ້າເຊົາແລ້ວພີ່ນ້ອງເນາະ ຟ້າຮ້ອງກໍເຊົາແລ້ວ ກໍເລີຍຖ່າຍຄລິບໜ້ອຍໜຶ່ງພີ່ນ້ອງ ເລັກໆນ້ອຍໆ ວັນນີ້ ໃຫ້ທຸກຄົນໄດ້ເບິ່ງບັນຍາກາດນຳກັນ ຢູ່ທີ່ບ້ານເຮົາວັນນີ້ນະພີ່ນ້ອງນະ. ນີ້ເນາະ ວ້າວ ຟັງເບິ່ງປະມານອັນ ພຸ້ນແຫຼະພີ່ນ້ອງ ປະມານວັນເສົາອາທິດ ເຮົາຊິອາດໄດ້ມີໂອກາດໄປ ຖ້າວ່າໄປ ຖ້າບໍ່ແຫຼໄປເດ້ພີ່ນ້ອງ ເຮົາກໍໄປນຳບໍ່ແຫຼນະ. ເຮົາບໍ່ທັນລື່ນກັບທຸກຄົນໄປໄດ້ນະ ວ່າງ່າຍໆ ຈະກັບໄປ ເຮົາກໍຕ້ອງໄປນຳບໍ່ແຫຼກ່ອນນະ. ລື່ນກັບເພິ່ນກໍຊິໄດ້ໄປສາຍດຽວ. ໂອ້ ໝາກມ່ວງຫຼາຍໆ ພີ່ນ້ອງ ໃສ່ເບິ່ງໝາກມ່ວງເຮົາພີ່ນ້ອງ ໝາກມ່ວງໄຂ່ເຕັມຕົ້ນພີ່ນ້ອງເອີຍ. ເຫັນບໍ່ທຸກຄົນ ອັນນີ້ຄືໝາກມ່ວງຂອງເຮົາເອງ ບັກຫຼາຍພີ່ນ້ອງ ດົກເລີຍ ໝາກມ່ວງໄຂ່ ສຸດຍອດເລີຍຈ້າພີ່ນ້ອງ. ປີນີ້ໝາກມ່ວງດົກໆເດ້ ບໍ່ວ່າຢູ່ໃສ ນີ້ນະທຸກຄົນ. ສ່ວນຕົວນີ້ຈະເປັນຕົ້ນໝາກນາວ ວ້າວ ນີ້ນະທຸກຄົນ. ໂອ້ ວື ນີ້ນະ ຄລິບທຸກຄົນກໍບໍ່ໄດ້ໃຫ້ເບິ່ງດົນນະທຸກຄົນ ໃຫ້ເບິ່ງໜ້ອຍໜຶ່ງ ບໍ່ໄດ້ໃຫ້ເບິ່ງຫຼາຍນະ. ກໍຄລິບຂອງບໍ່ແຫຼເນາະ ໃຫ້ເບິ່ງໃນຊ່ອງບໍ່ແຫຼຊື່ໆ ເລັກໆນ້ອຍໆ ພີ່ນ້ອງ. ກໍເລີຍວ່າ ອັນນີ້ເນາະ ອັນນີ້ວ່າພີ່ນ້ອງ ຄລິບຂອງບໍ່ແຫຼະນີ້. ຈັກມານັ່ງໂລດແລ້ວຊິເປັນຫຍັງ. ແມ່ເຖົ້າອ້ວນໄດ໋ ແມ່ເຖົ້າໄດ໋. ເອີ ແມ່ເຖົ້າອ້ວນ. ອ້ວນໄດ໋ ຊື່ອັນກະໂຕລາວນັ້ນ ອ້ວນ. ກະໂຕລາວອ້ວນ. ເອີ ຊື່ມັນຊື່ອ້ວນ ອ້ວນເນາະ. ຊື່ອັນ ຊື່ລາວນັ້ນ ອັນນັ້ນເນາະ. ຕູ້ລະ ຕູ້ລະອ້ວນ. ບໍ່ຕຸ້ຍ ວ່າຊັ້ນ. ເອີ ຄືກັນກັບເມຍຂ້ອຍແຫຼະ ກະຕຸ້ຍຄືກັນ. ເອີ ເມຍເພິ່ນ ເພິ່ນລະອ້ວນ ແມ່ເຖົ້າເພິ່ນ ເມຍລະຕຸ້ຍຄືກັນເນາະ ທຸກຄົນເນາະ. ເຂົ້າມາ ລະອາຍກ້ອງ ອາຍກ້ອງເພິ່ນບໍ່ແລເອີຍ. ບໍ່ແລ້ວ ອັນນີ້ແຫຼະເມຍຂ້ອຍ. ເອີ ອາຍກ້ອງ. ເອົາມານັ່ງທີ່ນີ້ ແມ່ເຖົ້າພຸ້ນ ລາວເອົາອັນຜົວຂອງກິນ. ອາກາດດີໆ ຝົນຕົກແລ້ວຈ້າ ຝົນຕົກ ຍາມແລງ ຍາມແລງວັນນີ້ທຸກຄົນ. ນັ້ນເນາະ ພໍ່ໃຫຍ່ເນາະ. ໂອ້ຍ ພາກັນໄປ. ຝົນຕົກຍາມແລງ ບັນຍາກາດຕອນນີ້ກຳລັງຊິຄ່ຳ ກຳລັງຊິຄ່ຳ ກຳລັງຊິມືດຢູ່ນະ ຕອນນີ້ພີ່ນ້ອງ. ຄລິບມື້ນີ້ບໍ່ຫຍັງຫຼາຍພີ່ນ້ອງ ສັ້ນໆ ສັ້ນໆ ພີ່ນ້ອງ ບໍ່ມີຄລິບລົງ ເລີຍຖ່າຍຄລິບເລັກໆນ້ອຍໆ ຢູ່ທີ່ຫໍພັກຂອງເຮົາພີ່ນ້ອງເນາະ ໃຫ້ເບິ່ງຄລິບຂອງແຫຼະທຸກຄົນນິດໜຶ່ງທຸກຄົນເນາະ. ສຳລັບຄລິບຂອງເຮົາໃນມື້ນີ້ ສາຍລົມຖິ່ນເຊໂນ Channel ຈັ່ງໃດກໍຢ່າລືມເດີພີ່ນ້ອງ ຢ່າລືມເຂົ້າມາແລ້ວກໍຢ່າລືມຊ່ວຍກົດ Subscribe ກົດໄລ ກົດແຊ ກົດກະດິ່ງແຈ້ງເຕືອນພີ່ນ້ອງເນາະ ເພື່ອເປັນກຳລັງໃຈໃຫ້ເຮົາແດ່ເນາະ. ສຳລັບຄລິບນີ້ແມ່ນຊິບາຍບາຍ ສະບາຍດີ. ໄດ້ຍິນຂ່າວວ່າພໍ່ໃຫຍ່ວ່າຊິໄປຖ່າຍຮູບຢູ່ປະຕູໄຊ ກໍເລີຍຢາກໄປນຳຫັ້ນນະ. ເອີ ບໍ່ໄດ້ໄປຊ້ຳມື້ນັ້ນນະ ວ່າຊິໄປອັນນັ້ນແຫຼະ.